ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນວັນໃໝ່ປະຈຳວັນ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນວັນພຸດທີ 29 ຕຸລາ 2025. ຮັບໜ້າທີ່ລາຍງານຂ່າວເຊົ້າໃນມື້ນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍ ເອກະສັນ ທິບພະຈັກ. ເຈົ້າ ເຊັ່ນເຄີຍ ມື້ນີ້ພວກເຮົາມີຫຼາຍຂ່າວທີ່ໜ້າສົນໃຈ ແລະ ກໍມີຄວາມສຳຄັນມານຳສະເໜີໃຫ້ໄດ້ຕິດຕາມນຳກັນເປັນປະຈຳ ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ. ເຈົ້າ, ທຳອິດນີ້ໄປທີ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມຄັ້ງທີ 7 ໄດ້ສຳເລັດລົງຢ່າງຈົບງາມ ພາຍຫຼັງດຳເນີນມາໃນວັນທີ 27 ຫາ 28 ຕຸລານີ້ ທີ່ຫ້ອງວ່າການສູນກາງພັກ. ກອງປະຊຸມພາຍໃຕ້ການເປັນປະທານຂອງສະຫາຍ ລິນຄຳ ດວງສະຫວັນ ກຳມະການສຳຮອງສູນກາງພັກ, ເລຂາຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມ, ເປັນກຽດເຂົ້າຮ່ວມໂດຍສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ສະຫາຍ ວິໄລວົງ ບຸດດາຄຳ ກຳມະການສູນກາງພັກ, ຮອງຫົວໜ້າຄະນະຈັດຕັ້ງສູນກາງພັກ, ບັນດາສະຫາຍອະດີດຄະນະນຳກະຊວງ, ຄະນະພັກ, ສະມາຊິກພັກອາວຸໂສບຳນານ ແລະ ຜູ້ແທນສົມບູນຈຳນວນ 233 ສະຫາຍ ທີ່ໄດ້ຕາງໜ້າໃຫ້ສະມາຊິກພັກ 1,551 ສະຫາຍ. ສະຫາຍ ລິນຄຳ ດວງສະຫວັນ ກ່າວວ່າ ກອງປະຊຸມໃຫຍ່ຄັ້ງນີ້ ໄດ້ຄົ້ນຄວ້າ ແລະ ຮັບຮອງເອົາຮ່າງລາຍງານການເມືອງ ແລະ ຮ່າງບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາຂະແໜງກະສິກຳ ແລະ ສິ່ງແວດລ້ອມ ຂອງສອງຂະແໜງການທີ່ມີການໂຮມເຂົ້າກັນ, ຊຶ່ງສອງເອກະສານດັ່ງກ່າວແມ່ນມີຄວາມສຳຄັນທີ່ສ່ອງແສງໃຫ້ເຫັນໝາກຜົນໃນການນຳພາຊີ້ນຳ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງກະສິກຳ ແລະ ປ່າໄມ້, ມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງອົງຄະນະພັກກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃນເມື່ອກ່ອນ ແລະ ການກຳນົດທິດທາງຈຸດສຸມ 5 ປີໃນຕໍ່ໜ້າຂອງຂະແໜງກະສິກຳ ແລະ ສິ່ງແວດລ້ອມ, ເຊິ່ງຈະເປັນການປະກອບສ່ວນເຂົ້າໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໃຫ້ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້, ໄດ້ຄົ້ນຄວ້າ ແລະ ຮັບຮອງເອົາຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກກະຊວງໃນໄລຍະ 5 ປີຜ່ານມາ. ຈາກນັ້ນ, ກອງປະຊຸມໄດ້ດຳເນີນການເລືອກຕັ້ງເອົາຄະນະບໍລິຫານງານພັກກະຊວງຊຸດໃໝ່, ໂດຍກອງປະຊຸມຄັ້ງປະຖົມມະເລີກ ເປັນເອກະສານເລືອກເອົາສະຫາຍ ລິນຄຳ ດວງສະຫວັນ ເປັນເລຂາຄະນະບໍລິຫານງານພັກກະຊວງກະສິກຳ ແລະ ສິ່ງແວດລ້ອມ, ສະຫາຍ ໄຊນະຄອນ ອິນທະວົງ ເປັນຮອງເລຂາຄະນະບໍລິຫານງານພັກ, ສະຫາຍ ກິແກ້ວ ສິງນາວົງ ເປັນປະທານກວດກາພັກ. ໂອກາດທີ່ສະຫງ່າລາສີນີ້ ຍັງໄດ້ຮັບຟັງການໂອ້ລົມ ໃຫ້ທິດເຍືອງທາງຈາກສະຫາຍ ບຸນທອງ ຈິດມະນີ, ໂດຍສະຫາຍໄດ້ຊີ້ນຳໃຫ້ສືບຕໍ່ເອົາໃຈໃສ່ຕໍ່ວຽກງານສຶກສາອົບຮົມການເມືອງແນວຄິດ ເພື່ອເຮັດໃຫ້ສະມາຊິກພັກ, ພະນັກງານ, ລັດຖະກອນ ຮັບຮູ້ເຂົ້າໃຈເລິກເຊິ່ງ, ເປັນເອກະພາບຕໍ່ແນວທາງນະໂຍບາຍຂອງພັກ, ຮີບຮ້ອນຈັດຕັ້ງເຜີຍແຜ່ເນື້ອໃນກອງປະຊຸມໃຫຍ່ຄັ້ງນີ້ ໃຫ້ຄະນະພັກ, ສະມາຊິກພັກ, ພະນັກງານ, ລັດຖະກອນ ພ້ອມກັນຈັດຕັ້ງເຜີຍແຜ່ ແລະ ເຊື່ອມຊຶມມະຕິຄຳສັ່ງຕ່າງໆຂອງພັກ, ລວມທັງມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ທີ່ຈະມາເຖິງໃນຕໍ່ໜ້າ, ສືບຕໍ່ຊຸກຍູ້ສົ່ງເສີມການຜະລິດກະສິກຳ ເພື່ອຄ້ຳປະກັນຄວາມໝັ້ນຄົງດ້ານສະບຽງອາຫານ, ຍູ້ແຮງວຽກງານການສົ່ງເສີມການຜະລິດກະສິກຳເປັນສິນຄ້າ ເພື່ອສະໜອງພາຍໃນ ແລະ ສົ່ງອອກ, ເອົາໃຈໃສ່ຕໍ່ການຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ປ່າໄມ້, ເອົາໃຈໃສ່ວຽກງານທີ່ດິນ. ວຽກນີ້ເປັນວຽກທີ່ສຳຄັນຫຼາຍ, ເພາະທີ່ດິນເປັນຊັບສິນໜຶ່ງທີ່ສຳຄັນຂອງຊາດ, ທັງແມ່ນພາຫະນະ ແລະ ເປົ້າໝາຍຂອງການຜະລິດ. ວຽກງານປົກປັກຮັກສາສິ່ງແວດລ້ອມ ຕ້ອງໄດ້ລົງເລິກ ແລະ ເປັນເຈົ້າການຊຸກຍູ້ຜັນຂະຫຍາຍຕາມທິດສີຂຽວ ແລະ ຍືນຍົງ ໃຫ້ເປັນຮູບປະທຳຫຼາຍຂຶ້ນ. ເອົາໃຈໃສ່ການພັດທະນາຊົນນະບົດ ຕິດພັນກັບການແກ້ໄຂຄວາມທຸກຍາກ, ຕ້ອງຄົ້ນຄວ້າກຳນົດແຜນຍຸດທະສາດພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ຕິດພັນກັບການຈັດສັນພູມລຳເນົາ, ອາຊີບຄົງທີ່ໃຫ້ປະຊາຊົນ, ເພີ່ມທະວີວຽກງານປັບປຸງກໍ່ສ້າງພັກ, ເປັນຕົ້ນການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນ ໃຫ້ບັນລຸຕາມຄາດໝາຍທີ່ວາງໄວ້. ພ້ອມນີ້ ສະຫາຍ ບຸນທອງ ຈິດມະນີ ຍັງໄດ້ມີບາງຄຳເຫັນຕໍ່ຄະນະພັກຊຸດໃໝ່ຄື ໃຫ້ຕັ້ງໜ້ານຳພາຊີ້ນຳການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງນີ້ໃຫ້ເປັນແຜນງານ, ໂຄງການ ແລະ ສ້າງເປັນນິຕິກຳລະອຽດ, ໃຫ້ແບ່ງວຽກ, ແບ່ງຄວາມຮັບຜິດຊອບພາຍໃນຄະນະບໍລິຫານງານພັກ, ຄະນະປະຈຳພັກ ໃຫ້ລະອຽດ, ຈະແຈ້ງ, ຕ້ອງຍຶດໝັ້ນ ແລະ ປະຕິບັດຢ່າງເຂັ້ມງວດຫຼັກການລວມສູນປະຊາທິປະໄຕ, ມີຄວາມຮັບຜິດຊອບໂດຍກົງຕໍ່ຜົນໄດ້, ຜົນເສຍຂອງວຽກງານທີ່ຖືກມອບໝາຍ, ຕ້ອງສືບຕໍ່ຕັ້ງໜ້າການຝຶກຝົນຫຼໍ່ຫຼອມຕົນເອງ ທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ເປັນແບບຢ່າງນຳໜ້າ, ດ້ານຄວາມຈົງຮັກພັກດີ ແລະ ຄວາມຊື່ສັດບໍລິສຸດຕໍ່ອຸດົມການຂອງພັກ ແລະ ຜົນປະໂຫຍດຂອງປະເທດຊາດ, ສືບຕໍ່ເສີມຂະຫຍາຍມູນເຊື້ອແຫ່ງຄວາມສາມັກຄີ, ຄວາມເປັນເອກະພາບພາຍໃນ ແລະ ຄວາມສາມັກຄີກັບທຸກພາກສ່ວນໃຫ້ແໜ້ນແຟ້ນ ແລະ ອື່ນໆ. ເຖິງແມ່ນວ່າກອງປະຊຸມໃຫຍ່ຂອງອົງຄະນະພັກພວກສະຫາຍໄດ້ສຳເລັດຕາມຈຸດປະສົງ, ລະດັບຄາດໝາຍ, ແຕ່ພາລະໜ້າທີ່ການນຳພາຊີ້ນຳໃນຊຸມປີຕໍ່ໜ້າຍັງຈະໜັກໜ່ວງ, ແຕ່ກໍເຊື່ອໝັ້ນວ່າ ພາຍໃຕ້ການນຳພາຂອງຄະນະພັກຊຸດໃໝ່ ຈະສ້າງໃຫ້ມີບາດກ້າວໃໝ່ໃນການປັບປຸງຂະແໜງການທີ່ຂຶ້ນກັບ ໃຫ້ມີຄວາມໜັກແໜ້ນ, ເຂັ້ມແຂງ, ເຮັດສຳເລັດໜ້າທີ່ການເມືອງອັນມີກຽດສະຫງ່າທີ່ພັກ, ລັດ, ປະຊາຊົນມອບໝາຍໃຫ້. ທ່ານຜູ້ຊົມ, ໃນວັນທີ 27 ຕຸລາ 2025 ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ສືບຕໍ່ນຳພາຄະນະຜູ້ແທນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມກອງປະຊຸມສຸດຍອດທີ່ກ່ຽວຂ້ອງທີ່ກົວລາລັມເປີ ປະເທດມາເລເຊຍ. ວັນທີ 27 ຕຸລາ 2025 ທີ່ກົວລາລັມເປີ ປະເທດມາເລເຊຍ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ສືບຕໍ່ນຳພາຄະນະຜູ້ແທນລາວ ເຂົ້າຮ່ວມກອງປະຊຸມສຸດຍອດອາຊຽນ ສາທາລະນະລັດເກົາຫຼີ ຄັ້ງທີ 26, ກອງປະຊຸມສຸດຍອດອາຊຽນບວກສາມ ຄັ້ງທີ 28, ກອງປະຊຸມສຸດຍອດອາຊີຕາເວັນອອກ ຄັ້ງທີ 20 ແລະ ກອງປະຊຸມສຸດຍອດອາຊຽນສະຫະປະຊາຊາດ ຄັ້ງທີ 15. ໂດຍກອງປະຊຸມສຸດຍອດອາຊຽນ ສາທາລະນະລັດເກົາຫຼີ ຄັ້ງທີ 26 ໄດ້ທົບທວນຄືນການພົວພັນຮ່ວມມືອາຊຽນ ສາທາລະນະລັດເກົາຫຼີ ແລະ ກຳນົດທິດທາງການຮ່ວມມືໃນຕໍ່ໜ້າ. ບັນດາຜູ້ນຳຂອງອາຊຽນ ແລະ ສາທາລະນະລັດເກົາຫຼີ ໄດ້ຕີລາຄາສູງຕໍ່ກັບໝາກຜົນຂອງການພົວພັນຮ່ວມມືອາຊຽນ ສາທາລະນະລັດເກົາຫຼີ ໃນໄລຍະທີ່ຜ່ານມາ, ໂດຍສະເພາະການຈັດຕັ້ງປະຕິບັດແຜນປະຕິບັດງານອາຊຽນ ສາທາລະນະລັດເກົາຫຼີ 2021 ເຖິງ 2025 ແລະ ໄດ້ສະແດງຄວາມຍິນດີຕໍ່ກັບການຮັບຮອງເອົາແຜນປະຕິບັດງານອາຊຽນ ສາທາລະນະລັດເກົາຫຼີ ສະບັບໃໝ່ 2026 ເຖິງ 2030. ສຳລັບທິດທາງແຜນການຮ່ວມມືໃນຕໍ່ໜ້າ, ກອງປະຊຸມໄດ້ປຶກສາຫາລືເພື່ອຜັນຂະຫຍາຍການເປັນຄູ່ຮ່ວມມືຍຸດທະສາດຮອບດ້ານອາຊຽນ ສາທາ ຄັ້ງທີ 26 ໃຫ້ເປັນຮູບປະທຳ, ໂດຍຜ່ານການຊຸກຍູ້ການເພີ່ມທະວີການຮ່ວມມືດ້ານການຄ້າ, ການລົງທຶນ, ການທ່ອງທ່ຽວ, ເສດຖະກິດດິຈິຕອນ, ການເຊື່ອມຈອດດ້ານຕ່ອງໂສ້ການສະໜອງ, ຈຸນລະວິສາຫະກິດ, ການສຶກສາ, ສາທາລະນະສຸກ, ກະສິກຳ, ການປ່ຽນແປງດິນຟ້າອາກາດ ແລະ ການຮັບມືກັບສິ່ງທ້າທາຍຕ່າງໆ ເປັນຕົ້ນແມ່ນ ການຕ້ານອາຊະຍາກຳຂ້າມຊາດ, ອາຊະຍາກຳທາງໄຊເບີ, ການຫຼອກລວງສໍ້ໂກງທາງອອນລາຍ ແລະ ອື່ນໆ. ສຳລັບກອງປະຊຸມສຸດຍອດອາຊຽນບວກສາມ ຄັ້ງທີ 28 ໄດ້ທົບທວນຄືນການພົວພັນຮ່ວມມືອາຊຽນບວກສາມໃນໄລຍະທີ່ຜ່ານມາ ແລະ ໄດ້ກຳນົດທິດທາງການຮ່ວມມືໃນຕໍ່ໜ້າ, ແນໃສ່ເສີມຂະຫຍາຍການຮ່ວມມືຜ່ານກົນໄກອາຊຽນບວກສາມ ເພື່ອແນໃສ່ເສີມສ້າງຄວາມເຂັ້ມແຂງ ແລະ ຮັບມືກັບສິ່ງທ້າທາຍໃນພາກພື້ນຮ່ວມກັນ. ໃນນີ້, ກອງປະຊຸມໄດ້ເຫັນດີໃຫ້ສືບຕໍ່ຈັດຕັ້ງປະຕິບັດແຜນປະຕິບັດງານການຮ່ວມມືອາຊຽນບວກສາມ 2023 ເຖິງ 2027 ຢ່າງເຕັມສ່ວນ ແລະ ມີປະສິດທິຜົນ, ພ້ອມທັງຊຸກຍູ້ການຮ່ວມມືໂດຍຜ່ານບັນດາກົນໄກ ແລະ ຂໍ້ລິເລີ່ມອາຊຽນບວກສາມ ເປັນຕົ້ນແມ່ນ ກອງທຶນການຮ່ວມມືຫຼາຍຝ່າຍ ພາຍໃຕ້ຂໍ້ລິເລີ່ມຊຽງໃໝ່, ຫ້ອງການຕິດຕາມເສດຖະກິດມະຫາພາກອາຊຽນບວກສາມ, ຄັງແຮເຂົ້າສຸກເສີນອາຊຽນບວກສາມ, ເວທີປຶກສາຫາລືອາຊີຕາເວັນອອກ ແລະ ເຄືອຂ່າຍຄັງປັນຍາອາຊີຕາເວັນອອກ. ພ້ອມນີ້, ກອງປະຊຸມຍັງໄດ້ຊຸກຍູ້ໃຫ້ບັນດາປະເທດອາຊຽນບວກສາມ ສືບຕໍ່ຮັດແໜ້ນການຮ່ວມມືໃນຂົງເຂດວັດທະນະທຳ, ພະລັງງານສະອາດ, ການຫັນປ່ຽນດິຈິຕອນ, ການເຊື່ອມໂຍງທາງດ້ານເສດຖະກິດ ແລະ ການເງິນ. ຄຽງຄູ່ກັບການປົກປັກຮັກສາສິ່ງແວດລ້ອມ, ການພັດທະນາພື້ນຖານໂຄງລ່າງ ແລະ ການຄ້ຳປະກັນສະບຽງອາຫານ. ຕອນທ້າຍຂອງກອງປະຊຸມໄດ້ມີການຮັບຮອງເອົາຖະແຫຼງການຜູ້ນຳອາຊຽນບວກສາມ ວ່າດ້ວຍການຮັດແໜ້ນການຮ່ວມມືດ້ານເສດຖະກິດ ແລະ ການເງິນພາກພື້ນ. ກອງປະຊຸມສຸດຍອດອາຊີຕາເວັນອອກ EAS ຄັ້ງທີ 20 ໄດ້ສະແດງຄວາມຍິນດີຕໍ່ກັບຄວາມຄືບໜ້າຂອງການພົວພັນຮ່ວມມືພາຍໃຕ້ຂອງ EAS ໃນໄລຍະສອງທົດສະວັດທີ່ຜ່ານມາ ແລະ ໄດ້ເນັ້ນຢ້ຳເຖິງຄວາມສຳຄັນຂອງກອງປະຊຸມສຸດຍອດ EAS ໃນຖານະທີ່ເປັນເວທີໜຶ່ງດຽວໃນພາກພື້ນ ທີ່ໄດ້ເຕົ້າໂຮມຜູ້ນຳຈາກຫຼາຍພາກພື້ນມາປຶກສາຫາລື ແລະ ຮ່ວມມືກັນໃນບັນດາຂົງເຂດທີ່ທຸກຝ່າຍມີຄວາມສົນໃຈຮ່ວມກັນ, ໄດ້ຢ້ຳຄືນເຖິງຄວາມໝາຍໝັ້ນຕໍ່ກັບການເປັນແກນກາງຂອງອາຊຽນ. ພ້ອມກັນນີ້, ກອງປະຊຸມກໍຍັງໄດ້ກຳນົດທິດທາງການຮ່ວມມືໃນຕໍ່ໜ້າ, ແນໃສ່ເສີມຂະຫຍາຍການຮ່ວມມືຜ່ານກົນໄກ EAS ກໍຄືການຈັດຕັ້ງປະຕິບັດແຜນປະຕິບັດງານ EAS ສຳລັບສົກປີ 2024 ເຖິງ 2028 ຢ່າງເຕັມສ່ວນ ແລະ ມີປະສິດທິພາບ, ໂດຍເນັ້ນໃສ່ການຮ່ວມມືທີ່ເປັນບຸລິມະສິດ ຄື ການຮ່ວມມືທາງດ້ານພະລັງງານ ແລະ ສິ່ງແວດລ້ອມ, ດ້ານເສດຖະກິດ ແລະ ການເຊື່ອມຈອດເຊື່ອມໂຍງດ້ານຕ່ອງໂສ້ການຜະລິດ, ການຮັດແຄບຄວາມແຕກໂຕນທາງດ້ານການພັດທະນາສາທາລະນະສຸກ ແລະ ການຫັນໄປສູ່ເສດຖະກິດດິຈິຕອນ, ການຮັບມືກັບໄພພິບັດ ແລະ ການສຶກສາ, ການຕ້ານອາຊະຍາກຳຂ້າມຊາດ ແລະ ອາຊະຍາກຳທາງໄຊເບີ ແລະ ອື່ນໆ. ໃນໂອກາດນີ້, ກອງປະຊຸມກໍໄດ້ຮັບຮອງເອົາຖະແຫຼງການຜູ້ນຳ EAS ຈຳນວນສອງສະບັບ ຄື ຖະແຫຼງການກົວລາລັມເປີຄົບຮອບ 20 ປີ ຂອງກອງປະຊຸມສຸດຍອດອາຊີຕາເວັນອອກ ແລະ ຖະແຫຼງການຜູ້ນຳ EAS ວ່າດ້ວຍການສົ່ງເສີມບົດບາດຂອງຊຸມຊົນດ້ານການຮັບມືລ່ວງໜ້າ ເພື່ອກະກຽມຄວາມພ້ອມ ແລະ ການຮັບມືກັບໄພພິບັດ. ສ່ວນກອງປະຊຸມສຸດຍອດວ່າດ້ວຍສັນຍາຄູ່ຮ່ວມມືເສດຖະກິດຮອບທາງດ້ານລະດັບພາກພື້ນ ອາເຊັບ ຄັ້ງທີ 5 ເຊິ່ງກອງປະຊຸມໄດ້ຕີລາຄາສູງຕໍ່ກັບການຈັດຕັ້ງປະຕິບັດສັນຍາອາເຊັບໃນໄລຍະທີ່ຜ່ານມາ ແລະ ວາງທິດທາງແຜນການໃນຕໍ່ໜ້າ, ໂດຍສະເພາະການຜັນຂະຫຍາຍສັນຍາອາເຊັບຢ່າງຮອບດ້ານ ເພື່ອສ້າງໂອກາດໃຫ້ແກ່ປະເທດສະມາຊິກສາມາດປະຕິບັດພັນທະສັນຍາຕ່າງໆຢ່າງມີປະສິດທິພາບ ແລະ ປະສິດທິຜົນ. ນອກຈາກນັ້ນ, ຍັງໄດ້ແລກປ່ຽນຄຳຄິດເຫັນກ່ຽວກັບການພັດທະນາທາງດ້ານເສດຖະກິດຂອງພາກພື້ນ ແລະ ສາກົນ, ໂດຍສະເພາະສິ່ງທ້າທາຍພາຍໃນພາກພື້ນຕໍ່ກັບສັນຍາອາເຊັບໂດຍລວມ. ແລະ ກອງປະຊຸມສຸດຍອດອາຊຽນສະຫະປະຊາຊາດຄັ້ງທີ 15 ໄດ້ມີການທົບທວນການຈັດຕັ້ງປະຕິບັດການຮ່ວມມືອາຊຽນສະຫະປະຊາຊາດໃນໄລຍະ 1 ປີທີ່ຜ່ານມາ, ໂດຍສະເພາະກໍແມ່ນຄວາມຄືບໜ້າຂອງການຈັດຕັ້ງປະຕິບັດບັນດາກິດຈະກຳພາຍໃຕ້ແຜນປະຕິບັດງານອາຊຽນສະຫະປະຊາຊາດ 2021 ເຖິງ 2025 ແລະ ໄດ້ສະແດງຄວາມຍິນດີຕໍ່ກັບການຮັບຮອງເອົາແຜນປະຕິບັດງານອາຊຽນສະຫະປະຊາຊາດສະບັບໃໝ່ 2026 ເຖິງ 2030. ພ້ອມນີ້, ກອງປະຊຸມຍັງໄດ້ຕີລາຄາສູງຕໍ່ກັບຄວາມພະຍາຍາມຂອງອາຊຽນໃນການບັນລຸບັນດາເປົ້າໝາຍເພື່ອການພັດທະນາແບບຍືນຍົງ 2030 ໂດຍຜ່ານການຈັດຕັ້ງຜັນຂະຫຍາຍວິໄສທັດປະຊາຄົມອາຊຽນ 2045 ກໍຄືຄວາມພະຍາຍາມຂອງອາຊຽນ ແລະ ສະຫະປະຊາຊາດ ໃນການເຊື່ອມສານລະຫວ່າງວິໄສທັດປະຊາຄົມອາຊຽນ 2045 ແລະ ວາລະ 2030 ເພື່ອການພັດທະນາແບບຍືນຍົງ ພາຍໃຕ້ຂໍ້ລິເລີ່ມວ່າດ້ວຍການສົ່ງເສີມເຊິ່ງກັນແລະກັນ ສະບັບ 2.0 ເພື່ອສົ່ງເສີມໃຫ້ອາຊຽນເປັນພາກພື້ນແຫ່ງການພັດທະນາແບບຍືນຍົງ, ເຊິ່ງທັງໝົດນີ້ໄດ້ປະກອບສ່ວນສຳຄັນເຂົ້າໃນການສົ່ງເສີມສັນຕິພາບ, ຄວາມໝັ້ນຄົງ ແລະ ການພັດທະນາໃນພາກພື້ນກໍຄືໃນໂລກ. ນອກນີ້, ກອງປະຊຸມຍັງໄດ້ເຫັນດີສືບຕໍ່ຊຸກຍູ້ເພີ່ມທະວີການຮ່ວມມືທັງໃນລະດັບພາກພື້ນ ແລະ ສາກົນ, ແນໃສ່ການຮັບມືກັບຜົນກະທົບຈາກການປ່ຽນແປງຂອງສະພາບດິນຟ້າອາກາດທີ່ນັບມື້ນັບຮຸນແຮງ, ໄດ້ສຸມໃສ່ການສ້າງຂີດຄວາມສາມາດ ແລະ ຄວາມເຂັ້ມແຂງໃນການຮັບມືກັບໄພພິບັດ ໂດຍຜ່ານບັນດາກົນໄກຂອງສະຫະປະຊາຊາດ ແລະ ອາຊຽນ. ພ້ອມກັນນີ້, ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ພ້ອມດ້ວຍປະທານສະພາມົນຕີເອີຣົບ ໄດ້ປຶກສາຫາລືເພື່ອເສີມຂະຫຍາຍສາຍພົວພັນການຮ່ວມມື ໃນໂອກາດເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 47 ທີ່ນະຄອນຫຼວງກົວລາລັມເປີ ປະເທດມາເລເຊຍ. ໃນວັນທີ 27 ຕຸລາ 2025 ທີ່ກົວລາລັມເປີ ປະເທດມາເລເຊຍ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ພົບປະສອງຝ່າຍກັບທ່ານ ອັນໂຕນິໂອ ຄອສຕາ ປະທານສະພາມົນຕີເອີຣົບ ແຫ່ງສະຫະພາບເອີຣົບ EU. ໃນການພົບປະ, ຜູ້ນຳທັງສອງຝ່າຍ ລາວ ແລະ ສະຫະພາບເອີຣົບ ຕ່າງກໍສະແດງຄວາມປີຕິຍິນດີທີ່ໄດ້ພົບປະກັນໃນຄັ້ງນີ້, ເຊິ່ງເປັນຂີດໝາຍອັນສຳຄັນ ປະກອບສ່ວນເຂົ້າໃນການສືບຕໍ່ຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີທີ່ມີຢູ່. ພ້ອມນີ້, ສອງຝ່າຍກໍໄດ້ສະແດງຄວາມຍິນດີ, ຕີລາຄາສູງ ແລະ ຊົມເຊີຍເປັນຢ່າງຍິ່ງຕໍ່ການພົວພັນຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ EU ໃນໄລຍະຜ່ານມາ, ເຊິ່ງຜູ້ນຳລາວ ແລະ EU ໄດ້ແລກປ່ຽນການຢ້ຽມຢາມ ແລະ ພົບປະກັນປົກກະຕິ. ພິເສດໃນປີ 2025 ນີ້ ເປັນປີທີ່ມີຄວາມໝາຍສຳຄັນທາງດ້ານປະຫວັດສາດ ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ EU ຄົບຮອບ 50 ປີ 21 ພະຈິກ 1975. ສອງຝ່າຍມີແຜນຈະຈັດງານສະເຫຼີມສະຫຼອງຮ່ວມກັນ, ລວມທັງການກະກຽມກອງປະຊຸມຄະນະກຳມາທິການຮ່ວມລາວ EU ຄັ້ງທີ 12 ທີ່ບຣຸກແຊນ, ເຊິ່ງຄັ້ງນີ້ຝ່າຍ EU ຈະເປັນເຈົ້າພາບໃນປີ 2026 ເພື່ອທົບທວນຄືນຜົນການຈັດຕັ້ງປະຕິບັດວຽກງານຮ່ວມມືສອງຝ່າຍໃນຂົງເຂດຕ່າງໆໃນໄລຍະຜ່ານມາ ແລະ ການວາງທິດທາງແຜນການຮ່ວມມືໃນຕໍ່ໜ້າ. ພ້ອມນີ້, ຜູ້ນຳທັງສອງຝ່າຍ ລາວ ແລະ ສະຫະພາບເອີຣົບ ກໍຢືນຢັນ ແລະ ສະແດງຄວາມມຸ່ງໝັ້ນນຳກັນວ່າ ຈະສືບຕໍ່ຮັກສາການພົວພັນແຫ່ງມິດຕະພາບ ແລະ ການຮ່ວມມືອັນດີງາມ ທັງໃນຂອບການຮ່ວມມືສອງຝ່າຍ ແລະ ຫຼາຍຝ່າຍ. ໃນວັນດຽວກັນນີ້, ທ່ານ ສອນໄຊ ສີພັນດອນ ຍັງໄດ້ພົບປະສອງຝ່າຍກັບທ່ານ ຄຣິສຕອບ ເຟີລັກຊອນ ນາຍົກລັດຖະມົນຕີແຫ່ງນິວຊີແລນ. ໃນການພົບປະສອງນາຍົກລັດຖະມົນຕີລາວ ແລະ ນິວຊີແລນ ຕ່າງກໍຮູ້ສຶກປີຕິຍິນດີທີ່ໄດ້ພົບປະກັນໃນຄັ້ງນີ້, ເຊິ່ງເປັນໂອກາດສຳຄັນໃນການສືບຕໍ່ຊຸກຍູ້ເສີມຂະຫຍາຍສາຍພົວພັນມິດຕະພາບອັນຍາວນານ ແລະ ການຮ່ວມມືທີ່ດີລະຫວ່າງສອງປະເທດ ໃຫ້ສືບຕໍ່ຂະຫຍາຍຕົວຍິ່ງໆຂຶ້ນ. ສອງຝ່າຍໄດ້ສະແດງຄວາມຊົມເຊີຍທີ່ເຫັນວ່າຕະຫຼອດໄລຍະ 62 ປີຜ່ານມາ, ນັບແຕ່ໄດ້ສ້າງຕັ້ງສາຍພົວພັນການທູດນຳກັນໃນວັນທີ 7 ກຸມພາ 1963, ການພົວພັນຮ່ວມມືລະຫວ່າງສອງປະເທດໄດ້ຂະຫຍາຍຕົວຢ່າງຕໍ່ເນື່ອງ, ກວມເອົາຫຼາຍຂົງເຂດວຽກງານ ແລະ ມີໝາກຜົນດີ. ພ້ອມນັ້ນ, ສອງນາຍົກລັດຖະມົນຕີຍັງໄດ້ຕີລາຄາສູງຕໍ່ການສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ, ໂດຍສະເພາະການຮ່ວມມືໃນຂອບສອງຝ່າຍ ແລະ ຂອບອາຊຽນ. ສອງຝ່າຍຍັງເຫັນດີເປັນເອກະພາບໃນການສືບຕໍ່ຊຸກຍູ້ການຮ່ວມມືທາງດ້ານການຄ້າ ແລະ ການລົງທຶນລະຫວ່າງສອງປະເທດ ແລະ ຊຸກຍູ້ນັກລົງທຶນຈາກນິວຊີແລນເຂົ້າມາສຶກສາເບິ່ງທ່າແຮງຂອງລາວ, ໂດຍສະເພາະໃນຂົງເຂດກະສິກຳ ແລະ ລ້ຽງສັດທີ່ທັນສະໄໝ ແລະ ເປັນມິດຕໍ່ສິ່ງແວດລ້ອມ. ນອກນັ້ນ, ສອງຝ່າຍຍັງໄດ້ແລກປ່ຽນຄວາມຄິດເຫັນກ່ຽວກັບສະພາບການພົ້ນເດັ່ນໃນພາກພື້ນ ແລະ ສາກົນ ທີ່ສອງຝ່າຍມີຄວາມສົນໃຈຮ່ວມກັນ. ສະຫາຍກຳມະການກົມການເມືອງສູນກາງພັກ ເນັ້ນໃນກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານລາວທົ່ວປະເທດຄັ້ງທີ 9 ໃຫ້ຍົກສູງວຽກງານກຳມະບານ, ປົກປ້ອງສິດຜົນປະໂຫຍດຂອງຊົນຊັ້ນກຳມະກອນ ແລະ ພັດທະນາສີມືແຮງງານ ຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ພາຍຫຼັງທີ່ກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານລາວທົ່ວປະເທດຄັ້ງທີ 9 ໄດ້ປະກາດຜົນການປ່ອນບັດເລືອກຕັ້ງ ແລະ ເປັນປະຊາມະຕິຮັບຮອງເອົາຄະນະບໍລິຫານງານສູນກາງສະຫະພັນກຳມະບານລາວຊຸດໃໝ່, ເຊິ່ງມີຜູ້ແທນສົມບູນສະໝັກເລືອກຕັ້ງ 66 ສະຫາຍ, ເລືອກເອົາ 61 ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນເລືອກເອົາສະຫາຍ ເລັດ ໄຊຍະພອນ ເປັນປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ສະຫາຍ ພອນສານ ວິໄລເມັ້ງ, ສະຫາຍ ວິໄລ ວົງຂະເສີມ, ສະຫາຍ ທອງຈັນ ພູມີພັນ ເປັນຮອງປະທານ ແລະ ເປັນເອກະສານກັນຮັບຮອງເອົາສະຫາຍ ວິໄລ ວົງຂະເສີມ ເປັນປະທານກວດກາ, ສະຫາຍ ນາງ ສາຍປານີ ສົມສະໜິດ ເປັນຮອງປະທານກວດກາ ແລະ ສະຫາຍ ນາງ ເກດມະນີ ຈຸນລະມະນີ ເປັນກຳມະການກວດກາ. ໂອກາດສຳຄັນນີ້, ສະຫາຍ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ໄດ້ໃຫ້ກຽດໂອ້ລົມ, ໂດຍສະຫາຍໄດ້ຍ້ອງຍໍຊົມເຊີຍຕໍ່ຜົນງານການເຄື່ອນໄຫວວຽກງານຂອງກຳມະບານລາວ ທີ່ສາມາດຈັດຕັ້ງປະຕິບັດໄດ້ຢ່າງສຳເລັດ. ໂດຍສະຫາຍໄດ້ຍ້ອງຍໍຊົມເຊີຍຕໍ່ຜົນງານການເຄື່ອນໄຫວວຽກງານຂອງກຳມະບານລາວ ທີ່ສາມາດຈັດຕັ້ງປະຕິບັດຢ່າງມີຜົນສຳເລັດ ແລະ ໄດ້ເນັ້ນໃຫ້ເອົາໃຈໃສ່ສ້າງການຫັນປ່ຽນໃໝ່ຢ່າງແຂງແຮງ, ເລິກເຊິ່ງ, ຮອບດ້ານ ທາງດ້ານແນວຄິດຈິນຕະນາການຂອງສະມາຊິກກຳມະບານ, ກຳມະກອນ, ຊາວຜູ້ອອກແຮງງານ, ເອົາໃຈໃສ່ປັບປຸງການຈັດຕັ້ງໃຫ້ມີຄວາມເຂັ້ມແຂງໃນການເຄື່ອນໄຫວວຽກງານກຳມະບານຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ, ບຳລຸງ, ກໍ່ສ້າງພະນັກງານກຳມະບານໃຫ້ມີລະດັບຄວາມຮູ້, ຄວາມສາມາດ ແລະ ຮັບປະກັນໃນການຈັດຕັ້ງປະຕິບັດວຽກງານວິຊາສະເພາະໃຫ້ມີປະສິດທິຜົນ. ສະຫະພັນກຳມະບານແຕ່ລະຂັ້ນຕ້ອງເພີ່ມທະວີໃນການປົກປ້ອງສິດຜົນປະໂຫຍດຂອງສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານບັນດາເຜົ່າ ເພື່ອບໍ່ໃຫ້ເຂົາເຈົ້າຖືກເອົາລັດເອົາປຽບຈາກຜູ້ໃຊ້ແຮງງານ, ຊຸກຍູ້ໃຫ້ເຂົ້າເຖິງການປົກປ້ອງທາງສັງຄົມ, ມີວຽກເຮັດງານທຳ ແລະ ສາມາດສ້າງລາຍຮັບທີ່ໝັ້ນຄົງ, ເອົາໃຈໃສ່ໃນການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າໃຫ້ມີຄວາມເຂັ້ມແຂງ. ພ້ອມນີ້, ສະຫາຍ ສິນລະວົງ ຄຸດໄພທູນ ຍັງເນັ້ນໃຫ້ເອົາໃຈໃສ່ເພີ່ມທະວີການພົວພັນຮ່ວມມືກັບກຳມະບານປະເທດເພື່ອນມິດ, ເປັນເຈົ້າການໃນການເຄື່ອນໄຫວຕິດຕາມກວດກາຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ, ຕ້ອງເປັນໃຈກາງເຕົ້າໂຮມຄວາມສາມັກຄີເປັນປຶກແຜ່ນ. ທີ່ສຳຄັນ, ຄະນະບໍລິຫານງານສູນກາງສະຫະພັນກຳມະບານຊຸດໃໝ່ນີ້ ຕ້ອງຮີບຮ້ອນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ເທື່ອນີ້ ໃຫ້ປາກົດຜົນເປັນຈິງຕາມຄຳຂວັນ, ຍົກສູງການນຳພາວຽກງານກຳມະບານ, ປົກປ້ອງສິດຜົນປະໂຫຍດອັນຊອບທຳຂອງຊົນຊັ້ນກຳມະກອນ, ພັດທະນາສີມືແຮງງານໃຫ້ເຂັ້ມແຂງຮອບດ້ານ, ຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່. ວັນທີ 27 ຕຸລາຜ່ານມາ, ມະຫາວິທະຍາໄລວິທະຍາສາດສຸຂະພາບບ້ານຊຽງດາ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ ໄດ້ມີພິທີວາງສີລາລຶກໂຄງການກໍ່ສ້າງໂຮງໝໍມະຫາວິທະຍາໄລວິທະຍາສາດສຸຂະພາບຂະໜາດ 400 ຕຽງຢ່າງເປັນທາງການ. ໂຄງການກໍ່ສ້າງໂຮງໝໍມະຫາວິທະຍາໄລວິທະຍາສາດສຸຂະພາບ ຖືເປັນການຍົກລະດັບພື້ນຖານໂຄງລ່າງ ແລະ ການພັດທະນາຊັບພະຍາກອນດ້ານສາທາລະນະສຸກທີ່ມີຄຸນນະພາບ ເພື່ອເຂົ້າບັນຈຸ ແລະ ຮັບໃຊ້ສັງຄົມໃນສະຖານທີ່ໃຫ້ບໍລິການສາທາລະນະສຸກແຕ່ຂັ້ນສູນກາງຫາທ້ອງຖິ່ນ, ຄຽງຄູ່ກັບການໃຫ້ບໍລິການກວດ, ປິ່ນປົວ ແລະ ສົ່ງເສີມສຸຂະພາບ ໂດຍນຳໃຊ້ເຄື່ອງມືອຸປະກອນການແພດ ແລະ ການສິດສອນທີ່ທັນສະໄໝ, ອອກແບບນຳໃຊ້ລະບົບໄອທີເຂົ້າໃນການບໍລິການ ແລະ ຄຸ້ມຄອງ. ສຳລັບຕຶກອາຄານຫຼັກຂອງໂຮງໝໍປະກອບມີແປດຊັ້ນ, ຄືຊັ້ນທີ 1 ຫາຊັ້ນທີ 3 ແມ່ນນຳໃຊ້ເຂົ້າໃນພາກສ່ວນກວດເຂດນອກ, ວິເຄາະລັງສີ, ສຸກເສີນ, ຜ່າຕັດ, ປະສູດ ແລະ ຊັ້ນທີ 4 ຫາຊັ້ນທີ 8 ແມ່ນສຳລັບການປິ່ນປົວ ແລະ ສິດສອນໄປຄຽງຄູ່ກັນ, ເຊິ່ງມີຂະໜາດ 400 ຕຽງ ແລະ ແບ່ງອອກເປັນສາມປະເພດຄື ຫ້ອງພິເສດຕຽງດ່ຽວ, ຫ້ອງສອງຕຽງ ແລະ ຫ້ອງລວມ. ລວມມູນຄ່າການກໍ່ສ້າງທັງໝົດ 80 ລ້ານກວ່າໂດລາສະຫະລັດ. ຄາດວ່າຈະສຳເລັດການກໍ່ສ້າງ ແລະ ເປີດໃຫ້ບໍລິການໃນເດືອນເມສາ ປີ 2028. ນີ້ແມ່ນໂຄງການລົງທຶນບຸລິມະສິດຂອງລັດຖະບານ ເຂົ້າໃນຂະແໜງການສາທາລະນະສຸກ, ໂດຍນຳໃຊ້ທຶນກູ້ຢືມດອກເບ້ຍຜ່ອນຜັນ ຈາກທະນາຄານການຄ້າຫຸ້ນສ່ວນນຳເຂົ້າ ແລະ ສົ່ງອອກສາທາລະນະລັດເກົາຫຼີ. ນອກຈາກຕຶກອາຄານຫຼັກຈະສະໜອງ ແລະ ຕິດຕັ້ງອຸປະກອນການແພດທີ່ສຳຄັນ ຊ່ວຍໃນການບົ່ງມະຕິ ແລະ ປິ່ນປົວ ເຊັ່ນ MRI, CT Scan, CSSD ແລະ ລະບົບອົກຊີແລ້ວ, ຍັງມີສິ່ງອຳນວຍຄວາມສະດວກດ້ານອື່ນໆ ເຊັ່ນ ສູນອາຫານ, ໂຮງຈັກໄຟຟ້າສຳຮອງ, ລະບົບບຳບັດນ້ຳເສຍ, ຂີ້ເຫຍື້ອທົ່ວໄປ, ບ່ອນຈອດລົດຈັກ ແລະ ລົດໃຫຍ່ ໃຫ້ແຂກພາຍນອກ ແລະ ພະນັກງານຕື່ມອີກ. ທ່ານນາງ ໃບຄຳ ຂັດທິຍະ ກ່າວໃນພິທີວ່າ ໂຮງໝໍວິທະຍາໄລວິທະຍາສາດສຸຂະພາບແຫ່ງນີ້ ຈະເປັນບ່ອນຝຶກອົບຮົມ, ບ່ອນຝຶກງານຕົວຈິງ ໃຫ້ແກ່ບຸກຄະລາກອນການແພດທັງສູນກາງ ແລະ ທ້ອງຖິ່ນ. ເຊື່ອແນ່ວ່າພາຍຫຼັງການກໍ່ສ້າງ ແລະ ສຳເລັດການຕິດຕັ້ງອຸປະກອນ ພ້ອມທັງການຈັດຊຸດຝຶກອົບຮົມໃຫ້ພະນັກງານວິຊາການແລ້ວ, ໂຮງໝໍແຫ່ງນີ້ຈະກາຍເປັນສັນຍະລັກອັນໜຶ່ງຂອງການຮ່ວມມືລະຫວ່າງສອງປະເທດ ລາວ ແລະ ສາທາລະນະລັດເກົາຫຼີ, ທັງເປັນການຍົກສູງບົດບາດຂະແໜງການສາທາລະນະສຸກຂອງລາວອີກບາດກ້າວໜຶ່ງ. ເຂົ້າຮ່ວມໃນພິທີວາງສີລາລຶກກໍ່ສ້າງໂຄງການ ມີທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ, ທ່ານ ຈອງ ຢອງຊູ ເອກອັກຄະລັດຖະທູດສາທາລະນະລັດເກົາຫຼີປະຈຳລາວ, ພ້ອມດ້ວຍຜູ້ຕາງໜ້າຈາກບັນດາກະຊວງ, ຂະແໜງການ, ຄະນະນຳ, ພະນັກງານ, ຄູອາຈານ ແລະ ນັກສຶກສາ ມະຫາວິທະຍາໄລວິທະຍາສາດສຸຂະພາບ. ທ່ານຜູ້ຊົມ, ໄປເບິ່ງທີ່ການເປີດໂຕລົດໄຟຟ້າທີ່ຫຼູຫຼາທັນສະໄໝສູ່ໂລກແຫ່ງພະລັງງານສະອາດ, ລົດໄຟຟ້າດີພໍແຫ່ງທຳອິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ວັນທີ 27 ຕຸລານີ້ ທີ່ສູນດີພໍບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຈັດພິທີເປີດໂຕລົດໄຟຟ້າຫຼູຫຼາທັນສະໄໝ ຍີ່ຫໍ້ດີພໍ ສູ່ໂລກແຫ່ງພະລັງງານສະອາດ. ໂດຍເປັນກຽດເຂົ້າຮ່ວມຂອງທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ທ່ານນາງ ລີ ຊີເຊິນ ທີ່ປຶກສາສະຖານທູດຈີນປະຈຳລາວ, ທ່ານ ກວນ ສິນ ຮອງປະທານເຂດອາຊີຕາເວັນອອກສຽງໃຕ້, ພ້ອມຜູ້ຕາງໜ້າບໍລິສັດ ຊານອາງ ໂອໂຕໂມບາຍ, ບັນດາແຂກຖືກເຊີນເຂົ້າຮ່ວມ. ໃນພິທີ ທ່ານ ວີເພັດ ສີຫາຈັກ ປະທານບໍລິສັດສັນຕິພາບມໍເຕີ ກ່າວວ່າ, ດັ່ງທີ່ບັນດາທ່ານຮູ້ແລ້ວວ່າ ໃນໄລຍະ 2-3 ປີທີ່ຜ່ານມານີ້, ພາຫະນະທີ່ຂັບເຄື່ອນໂດຍລະບົບໄຟຟ້າໄດ້ຮັບຄວາມນິຍົມນັບມື້ນັບເພີ່ມຂຶ້ນ. ຄວາມນິຍົມດັ່ງກ່າວເກີດມາຈາກຄວາມຮຽກຮ້ອງຕ້ອງການຂອງຜູ້ບໍລິໂພກ ທີ່ຕ້ອງການນຳໃຊ້ລົດພະລັງງານສະອາດ ຄຽງຄູ່ໄປກັບເຕັກໂນໂລຊີທີ່ອັດສະລິຍະ. ຍີ່ຫໍ້ດີພໍ ເວົ້າໄດ້ວ່າເປັນນ້ອງໃໝ່ໃນເຄືອຂ່າຍຂອງກຸ່ມບໍລິສັດຊາງອານ. ໃນໄລຍະຜ່ານມາ ໄດ້ມີການພັດທະນາ ແລະ ຂະຫຍາຍຕົວຢ່າງວ່ອງໄວໃນຫຼາຍປະເທດທົ່ວໂລກ ດ້ວຍນະວັດຕະກຳທາງດ້ານຄວາມປອດໄພ, ການນຳໃຊ້ພະລັງງານທີ່ມີປະສິດທິພາບສູງ ແລະ ການອຳນວຍຄວາມສະດວກໃຫ້ກັບຜູ້ຂັບຂີ່. ບັນດາທ່ານຈະໄດ້ສຳຜັດກັບລົດສອງລຸ້ນ ຄື S07 ແລະ S05 ຊຶ່ງເປັນສອງລຸ້ນຍອດນິຍົມຂອງດີພໍໃນທົ່ວໂລກ. ຫ້ອງວາງສະແດງແຫ່ງນີ້ບໍ່ເປັນພຽງແຕ່ເປັນບ່ອນຈຳໜ່າຍລົດ, ແຕ່ຍັງເປັນສູນບໍລິການຫຼັງການຂາຍທີ່ມີມາດຕະຖານສູງ. ພວກເຮົາພ້ອມໃຫ້ຄຳປຶກສາ ແລະ ຂໍ້ແນະນຳວິທີການໃຊ້ງານ, ພ້ອມໃຫ້ບໍລິການຈາກວິສະວະກອນທີ່ໄດ້ຮັບການຢືນຢັນນຳໃຊ້ອາໄຫຼ່ຂອງແທ້ ແລະ ມີການຮັບປະກັນຈາກໂຮງງານໂດຍກົງ. ເພື່ອສະແດງຜົນປະໂຫຍດທີ່ທ່ານຈະໄດ້ຮັບເມື່ອຫັນມາໃຊ້ລົດໄຟຟ້າຕະຫຼອດໄລຍະການຂັບຂີ່ 100,000 ກິໂລແມັດ, ທ່ານສາມາດປະຢັດຄ່ານ້ຳມັນໄດ້ຫຼາຍກວ່າ 200 ລ້ານກີບ ແລະ ກະແສໄຟຟ້າທີ່ນຳໃຊ້ໃນການສ້າງລົດ ເປັນຊັບພະຍາກອນທຳມະຊາດທີ່ປະເທດລາວສາມາດຜະລິດໄດ້ ແລະ ເປັນມິດຕໍ່ສິ່ງແວດລ້ອມ. ໃນໄລຍະ 100,000 ກິໂລແມັດ, ລົດໄຟຟ້າປ່ອຍອາຍກາບອນຕ່ຳກວ່າລົດນ້ຳມັນ 60 ຫາ 70 ສ່ວນຮ້ອຍ. ເຊິ່ງໃນພິທີຍັງມີການແນະນຳຈາກນັກວິຊາການໃນການຂັບຂີ່ ແລະ ນຳໃຊ້ລົດດັ່ງກ່າວໃຫ້ເກີດປະໂຫຍດສູງສຸດ, ພ້ອມສະເໜີຄຸນນະພາບຂອງລົດທັງສອງລຸ້ນ ແລະ ເລີ່ມເປີດຮັບການສັ່ງຈອງລົດນັບຕັ້ງແຕ່ມື້ເປີດໂຕລົດໄຟຟ້າຫຼູຫຼາດີພໍເປັນຕົ້ນໄປ. ກໍຖືວ່າເປັນອີກທາງເລືອກໜຶ່ງຂອງຜູ້ທີ່ຈະນຳໃຊ້ລົດໄຟຟ້າ. ເຈົ້າ. ໂອ້ ຢູ່ບ້ານເຮົາດຽວນີ້ລົດໄຟຟ້ານີ້ຫຼາຍເນາະ. ເຈົ້າ. ໂດຍສະເພາະປະເພດລົດຍົນນີ້ ເຮົາເຫັນວ່າມີຫຼາຍຍີ່ຫໍ້ຈາກຕ່າງປະເທດເຂົ້າມາ. ເຈົ້າ. ພວກເຮົາມາຕໍ່ທີ່ສະມາຄົມນັກຂ່າວແຫ່ງປະເທດລາວ ແລະ ອົງການແຄນານາຊາດປະຈຳລາວ ໄດ້ຈັດຊຸດຝຶກອົບຮົມການລາຍງານຂ່າວບັນຫາສີຂຽວໃຫ້ແກ່ອົງການຈັດຕັ້ງທາງສັງຄົມ ພາຍໃຕ້ໂຄງການສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນ ໂດຍການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ ເພື່ອພັດທະນາສີຂຽວໃຫ້ແກ່ ສປປ ລາວ, ເຊິ່ງຈັດຂຶ້ນວັນທີ 27 ຕຸລາ ຢູ່ນະຄອນຫຼວງວຽງຈັນ. ໂຄງການສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນ ໂດຍການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ ເພື່ອການພັດທະນາສີຂຽວໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອຊຸກຍູ້ການມີສ່ວນຮ່ວມຂອງນັກຂ່າວຂອງລາວ ແລະ ການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ ພ້ອມກັບຜູ້ທີ່ນຳໃຊ້ສື່ສັງຄົມອອນລາຍໃນທົ່ວປະເທດ ໃນໄລຍະອີກ 2 ປີຂ້າງໜ້າ, ໂດຍພະຍາຍາມສຸມໃສ່ພື້ນທີ່ເປົ້າໝາຍຢູ່ສາມແຂວງ ຢູ່ປະເທດລາວ ຄື ນະຄອນຫຼວງວຽງຈັນ, ຫຼວງພະບາງ ແລະ ຈຳປາສັກ, ເຊິ່ງໄດ້ຮັບການສະໜັບສະໜູນຈາກສະຫະພາບເອີຣົບ. ໂຄງການນີ້ຈະສ້າງຄວາມເຂັ້ມແຂງໃຫ້ແກ່ນັກຂ່າວຍິງ ແລະ ຊາຍ, ຕາງໜ້າໃຫ້ບັນດາພາກເໜືອ, ພາກກາງ ແລະ ພາກໃຕ້ ແລະ ອົງການຈັດຕັ້ງມະຫາຊົນ, ອົງການຈັດຕັ້ງທາງສັງຄົມ, ລວມທັງຜູ້ນຳໃຊ້ສື່ສັງຄົມອອນລາຍທົ່ວໄປ, ໂດຍການຍົກລະດັບທັກສະວິຊາຊີບ, ລວມທັງຄວາມສາມາດດ້ານດິຈິຕອນ, ເຄື່ອງມືເຕັກໂນໂລຊີທີ່ພົ້ນເດັ່ນຂຶ້ນ ແລະ ການຜະລິດເນື້ອໃນສື່ມວນຊົນ, ຂໍ້ມູນຂ່າວສານ, ໂດຍການສົ່ງເສີມການລາຍງານທີ່ມີຄວາມຮັບຜິດຊອບ ແລະ ເປັນມືອາຊີບກ່ຽວກັບບັນຫາການພັດທະນາແບບຍືນຍົງ. ເຂົ້າຮ່ວມເປັນປະທານເປີດຊຸດຝຶກອົບຮົມໂດຍທ່ານ ສະຫວັນ ຄອນລາຊະມົນຕີ ປະທານສະມາຄົມນັກຂ່າວແຫ່ງປະເທດລາວ, ທ່ານນາງ ບົວຄຳ ດວງປັນຍາ ຫົວໜ້າໂຄງການແກມຊິລ, ມີບັນດາທ່ານຕາງໜ້າຈາກຄູ່ຮ່ວມງານ, ຜູ້ປະສານງານໂຄງການ ແລະ ຕົວແທນຜູ້ເຂົ້າຮ່ວມຈາກອົງການຈັດຕັ້ງທາງສັງຄົມ. ການຝຶກອົບຮົມຄັ້ງນີ້, ຜູ້ເຂົ້າຮ່ວມໄດ້ແລກປ່ຽນບົດຮຽນກ່ຽວກັບການພັດທະນາສີຂຽວ, ໄດ້ຮຽນຮູ້ກ່ຽວກັບຫຼັກສູດມາດຕະຖານການລາຍງານຂ່າວສີຂຽວ, ເນັ້ນໃສ່ເຕັກນິກການເກັບກຳຂໍ້ມູນ, ການວິເຄາະ, ການຕັ້ງຫົວຂໍ້ຂ່າວ ແລະ ການສ້າງເນື້ອໃນຜະລິດຕາມຫົວຂໍ້ແຄມເປນ ສຳລັບສື່ອອນລາຍແບບໃໝ່, ໂດຍນຳໃຊ້ເຄື່ອງມືເຕັກໂນໂລຊີທີ່ທັນສະໄໝ, ປັນຍາປະດິດ ທີ່ຈະເປັນເຄື່ອງມືຊ່ວຍອຳນວຍຄວາມສະດວກໃຫ້ກັບຜູ້ເຂົ້າຮ່ວມໃນການສ້າງເນື້ອຫາເນື້ອໃນຢ່າງມີປະສິດທິພາບຫຼາຍຂຶ້ນ. ຊຸດຝຶກອົບຮົມດັ່ງກ່າວດຳເນີນໄປຮອດວັນທີ 31 ຕຸລານີ້ຈຶ່ງຈະສຳເລັດ. ໄປຕໍ່ທີ່ຂ່າວດີຈາກທາງແຂວງຫຼວງພະບາງ, ຊຶ່ງທີມແພດຈີນໄດ້ຊ່ວຍຜ່າຕັດຫົວໃຈໃຫ້ແກ່ຄົນເຈັບຢູ່ທີ່ທາງແຂວງຫຼວງພະບາງສຳເລັດເປັນຄັ້ງທຳອິດ, ໂດຍໄດ້ຊ່ວຍຜູ້ປ່ວຍເປັນໂລກຫົວໃຈຮ້າຍແຮງໄວ້ໄດ້. ພາຍໃຕ້ການຊີ້ນຳຂອງຜູ້ຊ່ຽວຊານດ້ານຫົວໃຈຂອງທີມແພດຊ່ວຍເຫຼືອແຂວງຫຼວງພະບາງຈາກສາທາລະນະລັດປະຊາຊົນຈີນ, ທີມງານຫົວໃຈຂອງໂຮງໝໍແຂວງຫຼວງພະບາງໄດ້ປະຕິບັດຜ່າຕັດ PCI ດ້ານສຸກເສີນຄັ້ງທຳອິດຂອງແຂວງ, ໂດຍຊ່ວຍຊີວິດຜູ້ປ່ວຍໂລກຫົວໃຈຮ້າຍແຮງໄວ້ໄດ້. ເປັນການສ້າງມາດຕະຖານເຕັກນິກໃໝ່ໃນການປິ່ນປົວໂລກຫົວໃຈທີ່ຮ້າຍແຮງໃນແຂວງຫຼວງພະບາງ ແລະ ພາກເໜືອຂອງລາວ, ເຊິ່ງກ່ອນໜ້ານີ້ຜູ້ປ່ວຍເພດຊາຍອາຍຸກາງຄົນຜູ້ໜຶ່ງໄດ້ຮັບການສົ່ງມາທີ່ໂຮງໝໍແຂວງຫຼວງພະບາງຢ່າງໄວວາ, ເນື່ອງຈາກເກີດອາການເຈັບ ຊຶ່ງຢູ່ໜ້າເອິກຢ່າງຕໍ່ເນື່ອງ ແລະ ເຫື່ອອອກຫຼາຍ. ທ່ານ ລູຊານ ແພດຜູ້ຊ່ວຍຫົວໜ້າຄະນະຂອງທີມແພດຈີນ ໄດ້ຮັບຄຳຂໍໃຫ້ມາກວດອາການ ແລະ ໄດ້ກວດສຸກເສີນຢ່າງໄວວາ, ພ້ອມກັບວິເຄາະວ່າຜູ້ປ່ວຍເປັນໂລກຫົວໃຈວິປັດໃຈແບບ ST ເຊິ່ງອັນຕະລາຍເຖິງຊີວິດ. ເນື່ອງຈາກຄອບຄົວຂອງຜູ້ປ່ວຍບໍ່ຢູ່ໃນທ້ອງຖິ່ນ, ທີມແພດຈຶ່ງໄດ້ຕິດຕໍ່ຂໍຄວາມເຫັນໃຈດ້ວຍຜ່ານທາງສື່ວິດີໂອຄໍ ແລະ ຈຶ່ງໄດ້ລາຍງານຕໍ່ຜູ້ອຳນວຍການໂຮງໝໍເພື່ອຮັບຮອງ ແລະ ຕັດສິນໃຈອະນຸຍາດເພື່ອປະຕິບັດການຜ່າຕັດ PCI ດ້ານສຸກເສີນໃຫ້ຜູ້ປ່ວຍ. ສຳລັບຂັ້ນຕອນການຜ່າຕັດແມ່ນດຳເນີນໄປດ້ວຍຜົນສຳເລັດ, ອາການເຈັບໜ້າເອິກຂອງຜູ້ປ່ວຍຫາຍໄປໃນທັນທີ ພາຍຫຼັງທີ່ຜ່າຕັດ. ຜູ້ປ່ວຍຟື້ນຕົວໄດ້ຢ່າງໄວວາ ດ້ວຍການດູແລຂອງທາງທີມແພດ ແລະ ສາມາດກັບບ້ານພາຍໃນ 5 ວັນ. ທ່ານ ລູຊານ ຍັງໄດ້ກ່າວຕື່ມອີກວ່າ ໂລກຫົວໃຈວິປັດໃຈມີອາການທີ່ກະທັນຫັນ ແລະ ເປັນອັນຕະລາຍຕໍ່ການເສຍຊີວິດສູງ. ການປິ່ນປົວຟື້ນຟູການໄຫຼວຽນຂອງເລືອດໃຫ້ໄວ ແມ່ນສຳຄັນທີ່ສຸດໃນການຊ່ວຍຊີວິດ. ການຜ່າຕັດ PCI ດ້ານສຸກເສີນ ແມ່ນວິທີການປິ່ນປົວທີ່ມີປະສິດທິຜົນສູງສຸດ, ຖືກຮັບຮອງໃນລະດັບສາກົນ. ຜົນສຳເລັດໃນການຜ່າຕັດຄັ້ງນີ້ໄດ້ພິສູດໃຫ້ເຫັນເຖິງປະສິດທິຜົນ ແລະ ຄວາມປອດໄພຂອງການຜ່າຕັດສຸກເສີນທີ່ມີຄວາມສັບສົນພາຍໃຕ້ເງື່ອນໄຂປັດຈຸບັນຂອງລາວ ແລະ ໄດ້ສ້າງຊ່ອງທາງແຫ່ງຊີວິດໃຫ້ແກ່ຜູ້ປ່ວຍໂລກຫົວໃຈວິປັດໃຈທີ່ແຂວງຫຼວງພະບາງ. ວຽກງານທາງການແພດບ້ານເຮົານີ້ຫຼາຍຢ່າງກໍຖືວ່າພັດທະນາແບບກ້າວກະໂດດໄດ້ເນາະ, ແຕ່ກໍຍັງມີອີກຫຼາຍຢ່າງທີ່ພວກເຮົາຕ້ອງໄດ້ຍົກລະດັບພັດທະນາເພື່ອໃຫ້ສາມາດຜ່າຕັດໃຫຍ່ຫຼາຍກໍລະນີເນາະ. ເອົາ ພວກເຮົາມາຕໍ່ທີ່ວຽກງານການທ່ອງທ່ຽວໄປແຂວງຄຳມ່ວນເນາະ, ເຊິ່ງພວກເຮົາກໍເຫັນວ່າແຂວງຄຳມ່ວນນີ້ມີແຫຼ່ງທ່ອງທ່ຽວນີ້ຈຳນວນຫຼາຍ, ບໍ່ວ່າຈະເປັນແຫຼ່ງທ່ອງທ່ຽວທາງດ້ານທຳມະຊາດ, ປະຫວັດສາດ, ວັດທະນະທຳ, ຕາມທີ່ເພິ່ນແຈ້ງມານີ້ມີ 210 ແຫ່ງ, ແຕ່ປັດຈຸບັນນີ້ໄດ້ທຳການພັດທະນາ ຫຼືວ່າເປີດບໍລິການພຽງແຕ່ 25 ແຫ່ງເທົ່ານັ້ນ. ແຂວງຄຳມ່ວນ ດັ່ງທີ່ຮູ້ນຳກັນ ເປັນແຂວງໜຶ່ງທີ່ມີແຫຼ່ງທ່ອງທ່ຽວທາງທຳມະຊາດ, ປະຫວັດສາດ ແລະ ວັດທະນະທຳຫຼາຍເຖິງ 210 ແຫ່ງ. ໃນນີ້ມີແຫຼ່ງທ່ອງທ່ຽວທາງທຳມະຊາດ 145 ແຫ່ງ, ແຫຼ່ງທ່ອງທ່ຽວວັດທະນະທຳ 33 ແຫ່ງ ແລະ ແຫຼ່ງທ່ອງທ່ຽວທາງປະຫວັດສາດ 32 ແຫ່ງ, ແຕ່ມີພຽງແຕ່ 25 ແຫ່ງທີ່ຖືກພັດທະນາ ແລະ ບໍລິການນັກທ່ອງທ່ຽວ. ທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ ໄດ້ໃຫ້ສຳພາດຕໍ່ສື່ມວນຊົນເມື່ອບໍ່ດົນມານີ້ວ່າ, ດ້ານວຽກງານການທ່ອງທ່ຽວຂອງແຂວງ ໄດ້ກຳນົດວຽກງານບໍລິການທ່ອງທ່ຽວເປັນທ່າແຮງໃນການພັດທະນາແຂວງຄຳມ່ວນ, ໂດຍເອົາໃຈໃສ່ພັດທະນາບັນດາແຫຼ່ງທ່ອງທ່ຽວຕ່າງໆ, ເຖິງແມ່ນວ່າທົ່ວແຂວງໄດ້ມີແຫຼ່ງທ່ອງທ່ຽວຫຼາຍກວ່າ 200 ແຫ່ງ, ແຕ່ມີການພັດທະນາເປີດໃຊ້ບໍລິການແຕ່ 25 ແຫ່ງເທົ່ານັ້ນ. ເຊິ່ງທ່ານໄດ້ຮູ້ຕື່ມວ່າ ແຕ່ລະປີມີນັກທ່ອງທ່ຽວພາຍໃນ ແລະ ຕ່າງປະເທດມາທ່ຽວນັບມື້ນັບເພີ່ມຂຶ້ນ. ໃນ 5 ປີຜ່ານມາ ບັນລຸໄດ້ 3 ລ້ານກວ່າຄົນ. ສະເພາະປີ 2025 ມີນັກທ່ອງທ່ຽວເຂົ້າມາຫຼາຍກວ່າ 1 ລ້ານຄົນ, ສ້າງລາຍຮັບໄດ້ 100 ກວ່າຕື້ກີບ. ສິ່ງສຳຄັນ ແລະ ເປັນຄວາມພາກພູມໃຈເອກອ້າງແຂວງຄຳມ່ວນ ຄືປະຊາຊົນບັນດາເຜົ່າໃນທົ່ວປະເທດ ແມ່ນມີອຸທິຍານແຫ່ງຊາດຫີນໜາມໜໍ່ ໄດ້ຖືກຮັບຮອງເປັນມໍລະດົກໂລກຈາກອົງການຢູເນສໂກ, ເປັນມໍລະດົກໂລກທາງທຳມະຊາດແຫ່ງທຳອິດຂອງປະເທດລາວ ແລະ ເປັນມໍລະດົກໂລກທາງທຳມະຊາດຮ່ວມຊາຍແດນຟອງຢາແກງປາ ໃນວັນທີ 13 ກໍລະກົດ 2025. ດຽວນີ້ຫຼາຍແຂວງຍອມຮັບວ່າເພິ່ນກະເລີ່ມເອົາວຽກງານການທ່ອງທ່ຽວນີ້ເປັນທ່າແຮງຫຼັກເດ້ ເຈົ້າ ໃນການເກັບລາຍຮັບເຂົ້າແຂວງ ກໍຄືເຂົ້າປະເທດເນາະ. ເຈົ້າ ເພາະວ່ານັກທ່ອງທ່ຽວມານີ້ ມັນກ່ຽວພັນກັບຂອດບໍລິການວຽກງານອື່ນໆນຳເດ້. ເຈົ້າ ມາກໍຕ້ອງໄດ້ໃຊ້ໄດ້ຈ່າຍເນາະ. ເຊິ່ງນອກຈາກທາງແຂວງຄຳມ່ວນແລ້ວ ປະເທດລາວເຮົາກໍຍັງມີອີກຫຼາຍແຂວງ ເຈົ້າ ແລ້ວກໍມີຫຼາຍສະຖານທີ່ທ່ອງທ່ຽວທີ່ໜ້າສົນໃຈ ທີ່ສາມາດໄປທ່ຽວກັນໄດ້. ເຈົ້າ. ທ່ານຜູ້ຊົມ, ຈາກນີ້ຈະພັກກັນກ່ອນ, ໄລຍະຕໍ່ໄປເຮົາຍັງມີອີກຫຼາຍຂ່າວທີ່ໜ້າສົນໃຈມານຳສະເໜີ. ສື່ມວນຊົນ ເປັນຜູ້ປາກອອກແສງ, ຜູ້ແທງເຖິງໃຈ, ຜູ້ສະດຸ້ງໄວເມື່ອໄດ້ອ່ານ, ຜູ້ກ້າຜ່ານອຸປະສັກ, ຜູ້ທີ່ຮັກຄວາມຈິງ, ຜູ້ທີ່ຍິງຖືກເປົ້າ. ສື່ມວນຊົນລາວ ກ້າວໄປພ້ອມກັບການພັດທະນາ. ຕະຫຼອດໄລຍະ 75 ປີແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວ, ສື່ມວນຊົນ ແລະ ການພິມຈຳໜ່າຍ ໄດ້ກາຍເປັນກະບອກສຽງອັນແຫຼມຄົມຂອງພັກ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ປະກອບສ່ວນຢ່າງຫ້າວຫັນໃນພາລະກິດຕໍ່ສູ້ປົດປ່ອຍຊາດ. ຊົມເຊີຍວັນສື່ມວນຊົນ ແລະ ພິມຈຳໜ່າຍ ຄົບຮອບ 75 ປີຢ່າງສຸດໃຈ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວຂອງພວກເຮົາໃນໄລຍະທີສອງ. ທຳອິດນີ້ໄປທີ່ຊ່ຽວຊານຫຼຸດຜ່ອນຄວາມສ່ຽງໄພພິບັດ ແລະ ຊ່ວຍເຫຼືອບັນເທົາທຸກສຸກເສີນ ພ້ອມດ້ວຍຄະນະໄດ້ເຂົ້າພົບປະທ່ານຮອງເຈົ້າແຂວງແຂວງຊຽງຂວາງ ເພື່ອລາຍງານການເຄື່ອນໄຫວວຽກທີ່ມາເຮັດຢູ່ແຂວງຊຽງຂວາງ. ຊ່ຽວຊານຫຼຸດຜ່ອນຄວາມສ່ຽງໄພພິບັດ ແລະ ຊ່ວຍເຫຼືອບັນເທົາທຸກສຸກເສີນ ພ້ອມດ້ວຍຄະນະໄດ້ເຂົ້າພົບປະທ່ານ ສີວິໄລ ແສງຈະເລີນ ຮອງເຈົ້າແຂວງແຂວງຊຽງຂວາງ ພ້ອມດ້ວຍຄະນະ, ເຊິ່ງທ່ານ ລາລິດດາ ໂຊລາ ໄດ້ລາຍງານການມາຢ້ຽມຢາມ ແລະ ເຮັດວຽກຢູ່ແຂວງຊຽງຂວາງ ເພື່ອມອບເງິນຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດ, ເຊິ່ງແຂວງຊຽງຂວາງມີຜູ້ໄດ້ຮັບຜົນກະທົບ 7,398 ຄົນ, ມອບເງິນຊ່ວຍເຫຼືອຜູ້ໜຶ່ງລະ 500,000 ກີບ, ລວມທົ່ວແຂວງ 3 ຕື້ 699 ລ້ານກີບ, ເຊິ່ງທ່ານໄດ້ສະແດງຄວາມເປັນຫ່ວງເປັນໃຍໃຫ້ທຸກຄົນຜ່ານພົ້ນວິກິດນີ້ໄປໄດ້ດ້ວຍດີ, ກັບຄືນເຂົ້າສູ່ປົກກະຕິໂດຍໄວ, ເສຍໃຈນຳຄອບຄົວຜູ້ທີ່ໄດ້ຮັບຜົນກະທົບໃນຄັ້ງນີ້. ໂອກາດນີ້ ທ່ານ ສີວິໄລ ແສງຈະເລີນ ຮອງເຈົ້າແຂວງແຂວງຊຽງຂວາງ ໄດ້ສະແດງຄວາມຍ້ອງຍໍຊົມເຊີຍທີ່ອົງການອາຫານໂລກໄດ້ໃຫ້ການຊ່ວຍເຫຼືອຕະຫຼອດມາ. ປະຊາຊົນແມ່ນດຳລົງຊີວິດມີຄວາມຫຍຸ້ງຍາກຫຼາຍ ຍ້ອນໄດ້ຮັບຜົນກະທົບຈາກໄພພິບັດ, ເຊິ່ງບັນດາທ່ານກໍໄດ້ຮັບຊາບແລ້ວຕໍ່ກັບຜົນກະທົບຈາກໄພພິບັດໃນຄັ້ງນີ້. ຖ້າອົງການອາຫານໂລກຕ້ອງການຂໍ້ມູນ, ແຂວງພ້ອມແລ້ວຈະສະໜອງໃຫ້. ສຳລັບການຊ່ວຍເຫຼືອ, ແຂວງ ແລະ ເມືອງໄດ້ເຂົ້າຊ່ວຍເຫຼືອສຸກເສີນ, ແຕ່ກໍບໍ່ພຽງພໍກັບຄວາມຕ້ອງການ, ເຊິ່ງມີນັກທຸລະກິດ ຜູ້ປະກອບການ, ອົງການຕ່າງປະເທດໄດ້ເຂົ້າຊ່ວຍເຫຼືອຕື່ມອີກ. ໂອກາດນີ້ ທ່ານຮອງເຈົ້າແຂວງໄດ້ມອບໃບຍ້ອງຍໍໃຫ້ອົງການອາຫານໂລກທີ່ໄດ້ຊ່ວຍເຫຼືອຜູ້ປະສົບໄພ, ແບ່ງເບົາຄວາມທຸກຍາກຂອງປະຊາຊົນຊາວຊຽງຂວາງໃນຄັ້ງນີ້ ແລະ ສະແດງຄວາມຂອບໃຈ ແລະ ຮູ້ບຸນຄຸນຢ່າງຍິ່ງຕໍ່ກັບການຊ່ວຍເຫຼືອຂອງອົງການອາຫານໂລກ ແລະ ຫວັງວ່າຈະໄດ້ຮັບການຊ່ວຍເຫຼືອຕື່ມອີກໃນຕໍ່ໜ້າ. ມາຕໍ່ທີ່ພະແນກອຸດສາຫະກຳ ແລະ ການຄ້າແຂວງບໍ່ແກ້ວ ໄດ້ຈັດພິທີທຳລາຍສິນຄ້າເສຍຄຸນ, ໝົດອາຍຸ ແລະ ນຳເຂົ້າບໍ່ຖືກຕ້ອງ ຈຳນວນ 82 ລາຍການ. ພະແນກອຸດສາຫະກຳ ແລະ ການຄ້າແຂວງບໍ່ແກ້ວ ໄດ້ຈັດພິທີທຳລາຍສິນຄ້າເສື່ອມຄຸນ, ໝົດອາຍຸ ແລະ ນຳເຂົ້າບໍ່ຖືກຕ້ອງຈຳນວນ 82 ລາຍການ, ມີທັງສິນຄ້າອຸປະໂພກ ແລະ ສິນຄ້າບໍລິໂພກ, ລວມມູນຄ່າທັງໝົດ 60 ກວ່າລ້ານກີບ ທີ່ເຈົ້າໜ້າທີ່ການຄ້າຂັ້ນແຂວງ ເມືອງຫ້ວຍຊາຍ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ໄດ້ລົງເຄື່ອນໄຫວກວດກາພາຍໃນຕະຫຼາດ, ຮ້ານມິນິມາດ, ຮ້ານສະດວກຊື້, ຮ້ານສັບພະສິນຄ້າ, ຮ້ານຂາຍຍົກ ແລະ ຂາຍຍ່ອຍ ຈຳນວນ 100 ກວ່າຮ້ານ ແລະ ຍຶດໄດ້ສິນຄ້າເສື່ອມຄຸນ, ໝົດອາຍຸ ຈຳນວນ 25 ຮ້ານ ເພື່ອຄຸ້ມຄອງກວດກາຫົວໜ່ວຍທຸລະກິດໃຫ້ເຄື່ອນໄຫວຖືກຕ້ອງຕາມລະບຽບກົດໝາຍ, ຮັບປະກັນຜົນປະໂຫຍດ ແລະ ຄວາມປອດໄພຂອງຜູ້ຊົມໃຊ້ ທີ່ເກີດຈາກຜົນກະທົບທາງລົບຈາກການຊົມໃຊ້ສິນຄ້າທີ່ບໍ່ມີຄຸນນະພາບ, ເປັນການຊຸກຍູ້ສົ່ງເສີມການຜະລິດພາຍໃນ, ການນຳເຂົ້າ, ການຈຳໜ່າຍສິນຄ້າ ແລະ ການບໍລິການໃຫ້ມີຄຸນນະພາບ, ໄດ້ມາດຕະຖານ, ຖືກຕ້ອງ ແລະ ສອດຄ່ອງກັບລະບຽບກົດໝາຍ, ແນໃສ່ເຮັດໃຫ້ສັງຄົມມີຄວາມສະຫງົບ ແລະ ຍຸຕິທຳ. ຈາກແຂວງບໍ່ແກ້ວໄປທາງທີ່ແຂວງຫົວພັນ ໄດ້ມີພິທີເປີດການກໍ່ສ້າງໂຄງການກໍ່ສ້າງສະຖານີວິທະຍຸກະຈາຍສຽງ ແລະ ໂທລະພາບແຂວງຫົວພັນ, ເຊິ່ງເປັນຂອງຂວັນຈາກລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ໂຄງການກໍ່ສ້າງວິທະຍຸກະຈາຍສຽງ ແລະ ໂທລະພາບແຂວງຫົວພັນ ມີມູນຄ່າການກໍ່ສ້າງທັງໝົດ 146 ຕື້ກວ່າດົງ. ໃນນັ້ນ, ທຶນຊ່ວຍເຫຼືອລ້າຈາກລັດຖະບານຫວຽດນາມ ໃຫ້ແກ່ລັດຖະບານລາວຈຳນວນ 138 ຕື້ກວ່າດົງ ແລະ ທຶນສົມທົບຂອງລັດຖະບານລາວ 7 ຕື້ກວ່າດົງ. ເຊິ່ງໂຄງການນີ້ຈະໄດ້ກໍ່ສ້າງຕາມລະບົບຕ່ອງໂສ້ເຕັກໂນໂລຊີທີ່ທັນສະໄໝ ຄື ລະບົບເຄື່ອງສົ່ງໂທລະພາບດິຈິຕອນ, ມີມາດຕະຖານການສົ່ງສັນຍານໂທລະພາບພາກພື້ນດິນແບບດິຈິຕອນ, ເຊິ່ງສຳລັບການສົ່ງສັນຍານໂທລະພາບ ແລະ ສື່ມີເດຍ ຜ່ານຄື້ນວິທະຍຸ ແລະ ມາດຕະຖານການສົ່ງສັນຍານດິຈິຕອນພາກພື້ນດິນລຸ້ນທີ 2 ໂດຍປະກອບມີອາຄານຕິດຕັ້ງເຄື່ອງສົ່ງສັນຍານ, ເສົາອັງແຕນສູງ 75 ແມັດ, ມີອາຄານເຮັດວຽກ, ຫ້ອງສະຕູດິໂອເພື່ອຜະລິດລາຍການວິທະຍຸໂທລະພາບທັງສາມເຜົ່າ. ນອກນັ້ນຍັງຈະໄດ້ປະກອບລະບົບໄຟຟ້າ, ລະບົບປ້ອງກັນຟ້າຜ່າທີ່ທັນສະໄໝ ແລະ ລະບົບປ້ອງກັນອັກຄີໄພ ແລະ ອື່ນໆ. ຄາດວ່າທ້າຍປີ 2026 ແມ່ນຈະໃຫ້ສຳເລັດ. ໂຄງການກໍ່ສ້າງດັ່ງກ່າວເປັນຂອງຂວັນອັນລ້ຳຄ່າ ແລະ ມີຄວາມໝາຍຄວາມສຳຄັນອັນເລິກເຊິ່ງຈາກລັດຖະບານຫວຽດນາມ ມອບໃຫ້ແກ່ລັດຖະບານລາວ ກໍຄືແຂວງຫົວພັນ, ແມ່ນໂຄງການໜຶ່ງທີ່ນອນໃນແຜນການຮ່ວມມືລະຫວ່າງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ພາຍຫຼັງໂຄງການດັ່ງກ່າວໄດ້ຮັບການກໍ່ສ້າງສຳເລັດ ແລະ ເປີດການນຳໃຊ້ ຈະຊ່ວຍຕອບສະໜອງຕາມຄວາມຮຽກຮ້ອງຕ້ອງການໃນການພັດທະນາພື້ນຖານໂຄງລ່າງສື່ມວນຊົນໃຫ້ມີຄຸນນະພາບ, ເປັນລະບົບທັນສະໄໝ, ວ່ອງໄວ, ຊັດເຈນ ແລະ ທັນການ, ຈະກາຍເປັນກະບອກສຽງອັນສຳຄັນໃນການໂຄສະນາແນວທາງນະໂຍບາຍຂອງພັກ, ລັດ. ໂຄງການກໍ່ສ້າງສະຖານີວິທະຍຸກະຈາຍສຽງ ແລະ ໂທລະພາບແຂວງຫົວພັນ ຍັງຈະກາຍເປັນສັນຍະລັກແຫ່ງຄວາມສາມັກຄີ ແລະ ເປັນການເສີມຂະຫຍາຍສາຍພົວພັນມິດຕະພາບແບບພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດຖະບານ ແລະ ປະຊາຊົນສອງຊາດລາວ-ຫວຽດນາມ ໃຫ້ນັບມື້ແຕກດອກອອກຜົນ ສວຍສົດງົດງາມຍິ່ງໆຂຶ້ນ. ໄປຕໍ່ແຂວງຜົ້ງສາລີ ຢູ່ເມືອງຂວາ ໄດ້ມີພິທີມອບຮັບເຂົ້າສານໃຫ້ແກ່ຄອບຄົວຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມຈຳນວນເຈັດບ້ານ. ການຊ່ວຍເຫຼືອເຂົ້າສານບັນເທົາທຸກໃນຄັ້ງນີ້ ລ້ວນແຕ່ມີຄວາມໝາຍຄວາມສຳຄັນຕໍ່ສັງຄົມ. ກ່ອນອື່ນຂໍສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບ, ໂດຍສະເພາະແມ່ນວິຊາການທາງດ້ານຫ້ອງການກະສິກຳປ່າໄມ້, ຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ທີ່ໄດ້ເອົາໃຈໃສ່ປະຕິບັດໜ້າທີ່ວຽກງານໄພພິບັດທີ່ເກີດຂຶ້ນໃນແຕ່ລະໄລຍະ. ເຫດການນີ້ແມ່ນເຫດການທີ່ເກີດຂຶ້ນໂດຍທີ່ພວກເຮົາບໍ່ຄາດຄິດ, ບໍ່ມີໃຜປາດຖະໜາ, ບໍ່ສາມາດຄາດຄະເນໄດ້ວ່າຈະເກີດຢູ່ໃສ, ເວລາໃດ, ນຳບ້ານ ແລະ ຄອບຄົວໃດ. ແມ່ນເຫດເກີດຈາກໄພທຳມະຊາດ ຫຼືວ່າເຫດສຸດວິໄສ. ໃນໄລຍະນີ້ ສະພາບການຂອງໂລກ ແລະ ພາກພື້ນມີຄວາມຫຍຸ້ງຍາກ, ເວົ້າລວມເວົ້າສະເພາະແມ່ນເມືອງຂວາ, ໄພເງິນເຟີ້, ຄ່າຄອງຊີບຖີບຕົວຂຶ້ນສູງ, ມີພະຍາດລະບາດຕາມລະດູການ, ສະພາບດິນຟ້າອາກາດມີການປ່ຽນແປງ, ຍາມແລ້ງພັດຝົນ, ຍາມຝົນພັດແລ້ງ ຫຼື ຍາມຝົນພັດຝົນຕົກຫຼາຍເກີນໄປ, ແຕກຕ່າງຈາກເມື່ອກ່ອນ. ຍ້ອນການຕັດໄມ້ທຳລາຍປ່າເຮັດໃຫ້ເກີດມີໄພນ້ຳຖ້ວມໄຮ່ນາຕາກ້າຮົ້ວສວນ, ກະທົບເຖິງການປູກການລ້ຽງຂອງພໍ່ແມ່ປະຊາຊົນ, ຜົນເກັບກ່ຽວໄດ້ໜ້ອຍບໍ່ກຸ້ມກິນ. ສະນັ້ນ ຂໍໃຫ້ຜູ້ທີ່ຖືກຜົນກະທົບມີແນວຄິດອຸ່ນອຽນທຸ່ນທ່ຽງ. ເຖິງຢ່າງໃດກໍຕາມ, ຍັງມີພັກລັດຂັ້ນເທິງ ບໍ່ປະບໍ່ວາງ, ຍັງເບິ່ງແຍງຊ່ວຍເຫຼືອເທົ່າທີ່ຈະຊ່ວຍໄດ້. ຂໍໃຫ້ນາຍບ້ານທີ່ຕາງໜ້າພໍ່ແມ່ປະຊາຊົນທີ່ຖືກຜົນກະທົບ ກັບເມືອບ້ານແລ້ວອະທິບາຍຊີ້ແຈງໃຫ້ເຂົາເຈົ້າເຂົ້າໃຈບັນຫາດັ່ງກ່າວ, ບໍ່ໃຫ້ມີຫາງສຽງຕ່າງໆນານາ. ຄອຍຟື້ນຟູເນື້ອທີ່ທຳການຜະລິດທີ່ເສຍຫາຍໄປເທົ່າທີ່ຈະເຮັດໄດ້, ບໍ່ໃຫ້ລັງເລໃຈ, ເອົາໃຈໃສ່ທຳມາຫາກິນ, ເຮັດໃຫ້ຊີວິດການເປັນຢູ່ຂອງຄອບຄົວດີຂຶ້ນເທື່ອລະກ້າວ, ຫຼຸດພົ້ນອອກຈາກຄວາມທຸກຍາກ. ທາງເມືອງບົວລະພາ ແຂວງຄຳມ່ວນ ໄດ້ເປີດລະດູການທ່ອງທ່ຽວຖ້ຳນ້ຳລອດເຊບັ້ງໄຟ ປະຈຳປີ 2025-2026. ເພື່ອສະເຫຼີມສະຫຼອງການຮັບຮອງເອົາອຸທິຍານແຫ່ງຊາດຫີນນ້ຳໜໍ່ ເປັນມໍລະດົກໂລກທາງທຳມະຊາດແຫ່ງທຳອິດຂອງ ສປປ ລາວ. ໃນພິທີດັ່ງກ່າວ, ທ່ານ ສຸບັນ ສຸວັນນະວົງ ກຳມະການປະຈຳພັກເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳ ແລະ ສັງຄົມ ກໍໄດ້ຂຶ້ນລາຍງານກ່ຽວກັບການຈັດຕັ້ງປະຕິບັດກິດຈະກຳບໍລິການການທ່ອງທ່ຽວຢູ່ຖ້ຳນ້ຳລອດເຊບັ້ງໄຟ ປະຈຳສົກປີ 2024-2025 ພ້ອມທັງແຜນຈັດຕັ້ງປະຕິບັດປະຈຳສົກປີ 2025-2026 ກ່ຽວກັບການບໍລິການການທ່ອງທ່ຽວຖ້ຳນ້ຳລອດເຊບັ້ງໄຟຢ່າງລະອຽດ. ໃນໂອກາດອັນມີຄວາມໝາຍຄວາມສຳຄັນຄັ້ງນີ້, ທ່ານ ພັນເອກ ຄຳສິງ ນວນທະສອນ ເລຂາພັກເມືອງ, ເຈົ້າເມືອງເມືອງບົວລະພາ ກໍໄດ້ມີຄຳເຫັນ ພ້ອມທັງປະກາດເປີດລະດູການທ່ອງທ່ຽວຖ້ຳນ້ຳລອດເຊບັ້ງໄຟ ປະຈຳສົກປີ 2025-2026 ຢ່າງເປັນທາງການ. ມາປິດທ້າຍຂ່າວທ້ອງຖິ່ນທີ່ກອງປະຊຸມເຊື່ອມຊຶມເອກະສານຜົນສຳເລັດຂອງປະຊຸມໃຫຍ່ຜູ້ແທນຄັ້ງທີ 6 ຂອງອົງຄະນະພັກຂອງກະຊວງປ້ອງກັນຄວາມສະຫງົບ. ກອງປະຊຸມໃຫຍ່ໄດ້ດຳເນີນໄປດ້ວຍບັນຍາກາດອັນຟົດຟື້ນ ແລະ ເປັນເອກະສັນຮັບຮອງເອົາທິດທາງຄາດໝາຍ ແລະ ແຜນການວຽກງານຈຸດສຸມໃນ 5 ປີຕໍ່ໜ້າ 2025-2030. ພ້ອມກັນນັ້ນ, ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດຄັດເລືອກເອົາຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບຊຸດໃໝ່, ເຊິ່ງມີຜູ້ອອກສະໝັກຮັບເລືອກຕັ້ງຈຳນວນ 31 ສະຫາຍ, ເລືອກເອົາ 27 ສະຫາຍ. ຜ່ານການປ່ອນບັດຄັດເລືອກ, ສາມາດເລືອກໄດ້ສະຫາຍພົນເອກ ວິໄລ ຫຼ້າຄຳຟອງ ເປັນເລຂາຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບ, ສະຫາຍພົນເອກ ຄຳກິ່ງ ຜຸຍຫຼ້າມະນີວົງ, ສະຫາຍພົນຕີ ສຸລິນະ ແກ້ວປະເສີດ ເປັນຮອງເລຂາ, ສະຫາຍພົນຈັດຕະວາ ນາງ ລີວົງ ລາວລີ, ສະຫາຍພົນຈັດຕະວາ ໜູຈອນ ກອນທອງດຳ, ສະຫາຍພົນຈັດຕະວາ ຄອນສະຫວັນ ສົມພາໄຊ, ສະຫາຍພົນຈັດຕະວາ ແອນ ອຸ່ນອານົງນຸດ, ສະຫາຍພົນຈັດຕະວາ ກອງສະຫວັດ ບຸນລ້ຽງ, ສະຫາຍພົນຈັດຕະວາ ສີສົມໄຊ ແກ້ວບຸນພັນ ເປັນຄະນະປະຈຳພັກ ແລະ ອີກ 18 ສະຫາຍ ເປັນຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບຊຸດໃໝ່. ພິທີຍັງໄດ້ເຊື່ອມຊຶມເອກະສານຄຳເຫັນໂອ້ລົມຂອງເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕໍ່ກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ອົງຄະນະພັກກະຊວງປ້ອງກັນຄວາມສະຫງົບ, ເຊິ່ງມີເນື້ອໃນຍົກໃຫ້ເຫັນບັນຫາທີ່ຕ້ອງໄດ້ເອົາໃຈໃສ່ໃນການຊີ້ນຳນຳພາ, ເນັ້ນໜັກໃຫ້ເອົາໃຈໃສ່ຈັດຕັ້ງປະຕິບັດວາລະແຫ່ງຊາດກ່ຽວກັບການແກ້ໄຂບັນຫາຢາເສບຕິດ, ຄະນະພັກ, ຄະນະບັນຊາທຸກຂັ້ນ ຈົ່ງເອົາໃຈໃສ່ປັບປຸງກໍ່ສ້າງກຳລັງ ຕິດພັນກັບການແກ້ໄຂບັນດາປາກົດການຫຍໍ້ທໍ້ພາຍໃນ, ສ້າງໃຫ້ກຳລັງມີຄວາມໜັກແໜ້ນ, ເຂັ້ມແຂງທາງດ້ານການຈັດຕັ້ງ, ມີລະບຽບວິໄນເຂັ້ມງວດ ແລະ ຕ້ອງສືບຕໍ່ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ. ມາຮອດນີ້ຂ່າວເຊົ້າອາລຸນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກພ້ອມທີມງານຕ້ອງຂໍລາໄປກ່ອນ. ສະບາຍດີ. ສະບາຍດີ.